ໂຫຼ ສະບາຍດີທຸກຄົນເລີຍເນາະ ກະກັບມາພົບກັບປານີອີກເທື່ອໜຶ່ງເລີຍມື້ນີ້. ກະກ່ອນອື່ນຕ້ອງຂໍບອກເລີຍວ່າ ມື້ນີ້ບໍ່ໄດ້ມີການແບບວ່າຕຽມໂຕຈະມາອັດຄລິບໃດໆທັງສິ້ນເລີຍເນາະ ເພາະວ່າກະ ແຕ່ວ່າເນາະ ພໍດີບັງເອີນ ກະເລີຍເອົາອັດຊະນະ. ມື້ນີ້ຢາກຈະເວົ້າເຖິງສອງເລື່ອງ ກະຄືການເນາະ ທີ່ເຮົາປ່ຽນເລື່ອງທີ່ໜ້າເບື່ອໃຫ້ເປັນເລື່ອງທີ່ໜ້າຕື່ນເຕັ້ນເນາະ. ກະຄືເອົາເລີ່ມຈາກເລື່ອງງ່າຍໆເລີຍເນາະ ເອົາເປັນແບບວ່າ ເພື່ອນ້ອງໆຄົນໃດທີ່ຢາກຈະເຮັດຕາມຫັ້ນນະ ຄືການເນາະ ເອົາເສື້ອຍືດທີ່ແບບວ່າເຮົາມີໃສ່ຫຼາຍໂຕແລ້ວເນາະ ແລ້ວເຮົາກະໃສ່ເລີ່ມເບື່ອແລ້ວ ອີ່ຫຍັງແບບນີ້ຫັ້ນນະ ເຮົາກະອາດັບປັບແຕ່ງເນາະ ໃຫ້ມັນເປັນເສື້ອທີ່ແບບວ່າອິນເທຣນ ຫຼືວ່າໃສ່ແລ້ວບໍ່ເບື່ອອີ່ຫຍັງອີກແບບນີ້ຫັ້ນນະ. ເຮົາກະ ເອື້ອຍປານີເອງເນາະ ກະເຮັດມາສອງສາມໂຕແລ້ວນະ ກະເຫັນແລ້ວວ່າແບບມັນກະຄັກດີຫັ້ນນະ ແລ້ວທຸກຄົນກະສາມາດເຮັດໄດ້ເລີຍ ກະບໍ່ຍາກອີກ. ໂຕນີ້ກະຈະເປັນເສື້ອມີຄໍເນາະ ເຮົາກະມາຕັດອີກ. ຄືເນາະ ຄືມື້ນີ້ເນາະ ເສື້ອໂຕນີ້ກະຊື້ມາປະມານ 25,000 ກີບເນາະ ທີ່ວຽງຈັນເຊັນເຕີນີ້ແຫຼະ. ລະກະເນາະ ແບບເລີ່ມເບື່ອແລ້ວ ໃສ່ມາປະມານໜຶ່ງລະ ກະເລີ່ມເບື່ອແຫຼະ ກະຢາກໃສ່ແບບໃໝ່ແດ່ເນາະ ກະເລີຍຈັບມີດຕັດມາເລີຍຄົມໆເນາະ ກະຕັດເປັນສາມວັກປະມານນີ້. ລະກະແຂນ ແຂນກະຈະຕັດຄືກັນເປັນສາມວັກແບບນີ້ ແລ້ວແຕ່ໃຈເຮົາມັກເລີຍເນາະ. ລະກະຕົງຄໍນີ້ເຮົາກະເຮັດແບບ ຄືແບບແງບໆໄວ້ໜ້ອຍໜຶ່ງຫັ້ນນະ ລະເຮົາກະເອົາໃຊ້ເລັບມືເຮົາ ເຮັດໃຫ້ມັນກູນໆຂຶ້ນມາເນາະ ມັນກະຈະໄດ້ແບບສະໄຕ ຈາກເສື້ອທີ່ແບບບໍ່ຂາດ ກາຍເປັນເສື້ອທີ່ແບບຂາດເນາະທຸກຄົນ. ແຕ່ວ່າມັນກະໃສ່ແບບ ມັນປ່ຽນໃໝ່ຫັ້ນນະ ແບບປ່ຽນຫຍັງໃໝ່ໆໃຫ້ກັບຊີວິດເຮົາໄດ້ຄືກັນເນາະ. ນີ້ກະຈະໄດ້ເປັນປະມານນີ້. ລະຜູ້ໃດຢາກເຮັດຂາດບ່ອນໃດອີກກະຈັດໄປໄດ້ເລີຍເນາະ. ລະເລື່ອງທີສອງກະຄືແບບຕື່ນເຕັ້ນຫັ້ນນະ ມື້ນີ້ແບບວ່າຫາກະໄດ້ມາສົດໆຮ້ອນໆຄືກັນ ຄືອັນນີ້ເລີຍ ກ່ອງໂຕນີ້ເລີຍ ຍີ່ຫໍ້ເນາະ ເຄື່ອງສຳອາງຂອງ Sleek Makeup ເນາະ. ເອື້ອຍປານີກະເປັນການເນາະ ພຣີອໍເດີເນາະ ໂດຍການເສຍຊັບໄປອີກແລ້ວເນາະ. ແຕ່ວ່າກວ່າຊິໄດ້ນີ້ນະ ກະຄິດວ່າມັນອາດຈະບໍ່ໄດ້ແລ້ວແຫຼະນະ ເພາະວ່າສັ່ງຕັ້ງແຕ່ເດືອນ 2 ເນາະ ເຂົາເຈົ້າກະສົ່ງແຕ່ເດືອນ 2 ວັນທີ 17 ທີ 15 ນີ້ແຫຼະ ເດືອນ 2 ເນາະ ຈົນມື້ນີ້ວັນທີ 5 ເດືອນ 5 ໂອ້ໂຫ 2-3 ເດືອນຜ່ານໄປ ແລະແລ້ວເນາະ ເຮົາກະໄດ້ມາສິ່ງນີ້. ດຽວເຮົາຈະມາເບິ່ງວ່າມີອັນໃດແດ່ໜ້າສົນໃຈສ່ຳໃດ. ອັນນີ້ໜຶ່ງເລີຍເນາະ ອັນນີ້ກະຄືແບບແກະມາໜ້ອຍໜຶ່ງແລ້ວ ແກະມື້ສວຍນີ້ເນາະ ແຕ່ວ່າຢາກຈະເອົາໃຫ້ເພື່ອນໆເບິ່ງກັນເນາະ. ໄດ້ມາແມ່ນລິບສະຕິກສອງສີນີ້ເລີຍ ເພິ່ນເອີ້ນວ່າເປັນ Sleek Makeup ເນາະ Matte Me Ultra Smooth Matte Lip Cream ເນາະ ສີ Shabby Chic ກັບສີ Taupe ນີ້ເນາະ ເຊິ່ງເນາະເປັນສີໂຕ Pastel ນີ້ແຫຼະ ເຊິ່ງເປັນສີທີ່ທາຢູ່ດຽວນີ້ເນາະ ກະໂອເຄເລີຍ ທາດີ ໃຊ້ດີ. ເວລາທາແລ້ວນະ ມັນກະມີຄວາມໜຽວນິດໜຶ່ງ ແຕ່ວ່າເນາະ ເຮົາຜ່ານການກິນເຂົ້າກິນນ້ຳ ຜ່ານການຖືກນ້ຳຫັ້ນນະ ມັນກະຈະເຊັດໂຕເນາະ ເຮັດໃຫ້ບໍ່ໜຽວປານໃດ ແລ້ວກະສີກະຍັງຄົງຕິດດີ ໄດ້ເລື່ອງຢູ່ເດ້. ລືມບອກໄປວ່າ Sleek Makeup ແມ່ນໃຜມາແຕ່ໃສ? ເປັນເນາະ ເປັນເຄື່ອງສຳອາງທີ່ຢູ່ໃນ drugstore ຄືຢູ່ໃນຮ້ານຂາຍຢາທົ່ວໄປຂອງອັງກິດນັ້ນເອງເນາະ ກະຄືກ່ອງນີ້ແຫຼະ ສົ່ງມາຈາກອັງກິດເນາະ. ສິ່ງຕໍ່ມາກະຈະເປັນໂຕນີ້ ເພິ່ນເອີ້ນວ່າ Cream to Powder Blush ເນາະ ສີ French Rose ເປັນສີດອກກຸຫຼາບຝຣັ່ງວ່າຊັ້ນຊະເນາະ. ດຽວເຮົາແກະມາແລ້ວກະ swatch ໃຫ້ເບິ່ງເນາະ. ນີ້ ກັບເພິ່ນກໍຈະເປັນແນວນີ້ ໜ້າຮັກເນາະ ນ້ອຍໆ ໜ້າຮັກ ແລ້ວກະເປັນກັບທີ່ວ່າມີຄວາມເປັນເນື້ອກຳມະຫຍີ່ນະ ອາດຈະເປື້ອນໄດ້ງ່າຍແບບນີ້. ລະສີຂອງເພິ່ນກໍເປັນແນວນີ້ ເປັນສີເນາະ ຄືສົ້ມອົມນ້ຳຕານ ອົມບົວ ປະມານນີ້ ສີເປັນທຳມະຊາດແບບເລື່ອໆນະ ເພາະວ່າຖ້າມັນເປັນເນື້ອຄຣີມ ມັນຈະໃຫ້ຄວາມເປັນທຳມະຊາດກວ່າເນື້ອຝຸ່ນ ແລ້ວກໍຕິດທົນກວ່ານັ້ນເອງເນາະ. ອ້າວ ສິ່ງຕໍ່ມາກະໄດ້ຕົວນີ້ມາເນາະ Sleek Deep It Eyeliner Black ເນາະ ເປັນເຈວ ເປັນອາຍໄລເນີນີ້ແຫຼະເນາະ ເປັນຫົວປະມານນີ້. ເຮົາກໍຢາກລອງເບິ່ງເນາະ ເຮົາກໍສັ່ງມາລອງ. ເສັ້ນມັນກໍຄົມດີເນາະ. ດຽວມື້ໜ້າກໍຈະລອງກັບຕາແທ້ເບິ່ງເນາະ ສີດຳ. ແລ້ວອີກອັນໜຶ່ງທີ່ໄດ້ມາກໍຄືຕົວນີ້ເລີຍ ເປັນ Eyeshadow Palette ເນາະ ຊື່ວ່າ iDivine Mineral Base Eyeshadow Palette ເນາະ ເຊິ່ງເປັນພາເລັດທີ່ມີຄວາມສີສັນສົດໃສອີກແລ້ວ. ຄືບໍ່ຮູ້ເປັນຫຍັງນະ ເປັນຄົນທີ່ມັກເຄື່ອງສຳອາງ ມັກເສື້ອຜ້າທີ່ມີສີສັນສົດໃສ ແລ້ວກໍມັກປ່ຽນໄປເລື້ອຍໆ ເພື່ອໃຫ້ຊີວິດເຮົາມີຄວາມສົດໃສນັ້ນເອງເນາະ. ອ້າວ ເປີດມາເນາະ ທາງໃນຂອງເພິ່ນກໍຈະມີແບບນີ້ ດຽວນະ ໄປ ເພິ່ນກໍຈະບອກຊື່ເນາະ ມີຊື່ ແລ້ວກະສີສັນຕ່າງໆນີ້ນະ ມັນແບບວ່າຈັດຈ້ານອີ່ຫຼີເນາະ. ດຽວເຮົາຈະສະວອດໃຫ້ເບິ່ງ ສີຟ້າເນາະ ກະເອົາໄວ້ແບບວ່າແຕ່ງໜ້າສະໜຸກສະໜານກັນເນາະ ສີສັນ ເອົາໄວ້ແບບລຸກຊັມເມີແນວຊີ້ ເປັນຄົນມັກແຕ່ງສີສັນຢູ່ແລ້ວນະ. ເຂົາເອີ້ນວ່າແບບເຮີສຸດໆເລີຍ ຕົວນີ້ກໍຄືສິ່ງນີ້ເລີຍເນາະ ເປັນ Highlighter Palette ເນາະ ຊື່ເພິ່ນວ່າແມ່ນ Solstice ເນາະ ແກະເບິ່ງດີກວ່າ. ເປັນພາເລັດສີທອງຫຼູຫຼາແບບນີ້ເນາະ. ສີເນາະ ຈະມີເປັນສີອອກມ່ວງ ອອກນ້ຳຕານ ແລ້ວກໍອອກທອງ ແລ້ວກໍເປັນ ມີສີໜຶ່ງທີ່ເປັນເນື້ອຄຣີມ. ດຽວຈະສະວອດໃຫ້ເບິ່ງສີມ່ວງກ່ອນ. ວ້າວ ໂອ້ ອັນນີ້ເປັນສີທອງອ່ອນ ແລ້ວກໍອີກອັນໜຶ່ງເນື້ອຄຣີມເນາະ ສີມ່ວງ ເບິ່ງທຸກຄົນ ບ້າໄປແລ້ວ ກະແຕະ ໄດ້ແຕະຢູ່ແກ້ມ ຢູ່ເທິງແກ້ມແລ້ວນີ້ ໃສ່ໄປໜ້ອຍໜຶ່ງ. ຈິງບໍ່ໄດ້ອອກມາຈາກບ້ານ ບໍ່ໄດ້ເປັນແບບນີ້ເນາະ ມາໃສ່ໄຮໄລນີ້ແຫຼະ ຕື່ມໜ້າກໍເລີຍແບບວ່າເຫຼືອມ. ແລ້ວຢູ່ດັງເນາະ ກໍຈະໃຊ້ເປັນສີຕົວນີ້ ສີນ້ຳຕານທອງເນາະ. ໂອ້ ຄວາມເຫຼື້ອມ ເປັນສີໄຮໄລທີ່ແບບວ່າເອະອະອະລັງການມາກມາຍເນາະ. ໄປເບິດທຸກບ່ອນລະ ເອົາ ແບ່ງຄົນເກຍໜຶ່ງເນາະ. ເອົາ ເຫັນບໍ່ ດັງຈະພຸ່ງຫຼາຍ. ເປັນແສງພິລຶກເນາະ. ໂອເຄທຸກຄົນ ມື້ນີ້ກໍມີສ່ຳນີ້ແຫຼະເນາະ ທີ່ຢາກຈະຣີວິວກັນ. ແຕ່ວ່າເນາະ ຈະໃຊ້ເຄື່ອງສຳອາງທຸກຢ່າງທີ່ໄດ້ມານີ້ແຫຼະ. ດຽວຈະແຕ່ງໜ້າໃຫ້ເບິ່ງກັນໃນຄລິບໜ້າແລ້ວກັນເນາະ. ແລະ ສຳລັບໃຜທີ່ເຂົ້າມາເບິ່ງໃໝ່ເນາະ ກໍຂໍຝາກເນື້ອຝາກໂຕແດ່ເດີ. ຂໍໃຫ້ກົດ Subscribe ຊ່ອງ YouTube ຂອງປານີ ວົງໄຊເນາະ ແລ້ວກໍຍັງມີທາງ Facebook ກໍຄືແຟນເພຈເນາະ I Love Makeup ເນາະ. ຂໍໃຫ້ຕິດຕາມກັນເດີວ່າຊິມີຫຍັງໃໝ່ໆອອກມາແດ່ເນາະ. ສຳລັບມື້ນີ້ຕ້ອງຂໍຕົວລາໄປເທົ່ານີ້ກ່ອນແຫຼະ. ບາຍ ສະບາຍດີ.